ກອງປະຊຸມຄະນະຮັບຜິດຊອບລະດັບຊາດເພື່ອປະຕິສັງຂອນພະທາດຫຼວງວຽງຈັນຄັ້ງທີ 4. ໄຂ້ຍຸງລາຍໃນປີນີ້ລະບາດໜັກ, ທົ່ວປະເທດເສຍຊີວິດແລ້ວ 27 ຄົນ, ໃນນັ້ນແຂວງສະຫວັນນະເຂດມີຜູ້ເສຍຊີວິດຫຼາຍທີ່ສຸດ. ຊາວນາໃນນະຄອນຫຼວງວຽງຈັນໄດ້ຮຽນຮູ້ການຜະລິດແບບໃໝ່ເພື່ອປູກເຂົ້າເປັນສິນຄ້າດ້ວຍການນຳໃຊ້ກົນຈັກທີ່ທັນສະໄໝ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຈາກທາງລາຍການວຽງຈັນວັນນີ້. ເຊິ່ງໃນມື້ນີ້ທາງລາຍການຂອງພວກເຮົາຈະໄດ້ນຳເອົາຂ່າວຕ່າງໆທີ່ໜ້າສົນໃຈ ແລະ ບົດທີ່ສຳຄັນຕ່າງໆຢູ່ພາຍໃນນະຄອນຫຼວງວຽງຈັນ ມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ທຳອິດເຮົາມາເລີ່ມຕົ້ນກັນທີ່ຂ່າວ ສວນກ້ວຍບ້ານກົ້ວ ເມືອງສັງທອງ ສົ່ງກ້ວຍໄປປະເທດຈີນໄດ້ 6,000 ຕົ້ນຕໍ່ປີ, ສ້າງລາຍຮັບໄດ້ເຖິງ 2 ລ້ານໂດລາສະຫະລັດ. ທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ການຜະລິດຂອງສວນກ້ວຍບໍລິສັດ ຢົງເຊິນ ສົ່ງເສີມການຜະລິດການຄ້າຂາອອກຂາເຂົ້າຈຳກັດຜູ້ດຽວ ຕັ້ງຢູ່ບ້ານກົ້ວ ເມືອງສັງທອງ ນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 3 ກໍລະກົດຜ່ານມາ. ທ່ານ ໂລຟາເຕີ ຮອງປະທານບໍລິສັດ ຢົງເຊິນ ສົ່ງເສີມການຜະລິດການຄ້າຂາອອກຂາເຂົ້າຈຳກັດຜູ້ດຽວ ໄດ້ລາຍງານການປູກກ້ວຍຂອງບໍລິສັດ ເຊິ່ງໄດ້ເຊົ່າດິນນຳປະຊາຊົນຈຳນວນ 160 ກວ່າເຮັກຕາ ໃນໄລຍະເຊົ່າສຳປະທານ 10 ປີ, ນັບແຕ່ປີ 2014 ຫາ 2024 ເຊິ່ງໃນການດຳເນີນທຸລະກິດ ບໍລິສັດໄດ້ຮັບການອະນຸຍາດຢ່າງຖືກຕ້ອງ ເປັນຕົ້ນໃບທະບຽນວິສາຫະກິດ, ໃບຢັ້ງຢືນການມອບພັນທະອາກອນ, ໃບອະນຸຍາດນຳໃຊ້ນ້ຳ ແລະ ໃບຢັ້ງຢືນພື້ນທີ່ປູກກ້ວຍຫອມເປັນສິນຄ້າສົ່ງໄປສາທາລະນະລັດປະຊາຊົນຈີນ. ໃນສວນກ້ວຍແຫ່ງນີ້ມີພະນັກງານທັງໝົດ 220 ຄົນ, ໃນນັ້ນເປັນພະນັກງານຄົນລາວ 200 ຄົນ. ຜົນຜະລິດທີ່ໄດ້ຮັບມີຈຳນວນ 6,000 ຕົ້ນຕໍ່ປີ, ເຊິ່ງສົ່ງໄປຈຳໜ່າຍທີ່ສາທາລະນະລັດປະຊາຊົນຈີນທັງໝົດ, ໂດຍສ້າງລາຍຮັບໄດ້ 1 ລ້ານ 5 ແສນ ຫາ 2 ລ້ານໂດລາສະຫະລັດຕໍ່ປີ. ທາງບໍລິສັດໄດ້ຈ້າງຄ່າແຮງງານກຳມະກອນຄົນລະ 1 ລ້ານກີບຕໍ່ເດືອນ, ພ້ອມທັງຍັງໄດ້ລາຍເງິນເພີ່ມຈາກຜົນຜະລິດກ້ວຍກິໂລລະ 400 ກີບ ແລະ ມີນະໂຍບາຍປິ່ນປົວສຸຂະພາບ ແລະ ສະຖານທີ່ພັກເຊົາຈຳນວນໜຶ່ງ. ໃນການປູກກ້ວຍຂອງບໍລິສັດໃຊ້ເວລາປູກພຽງ 8 ເດືອນກໍໄດ້ຮັບຜົນຜະລິດ, ເຊິ່ງໃນນັ້ນການປູກກ້ວຍໃນແຕ່ລະປີຈະນຳໃຊ້ຢາປາບສັດຕູພືດໜຶ່ງຫາສອງຄັ້ງ, ໂດຍອີງໃສ່ການລະບາດຂອງສັດຕູພືດ. ນອກນີ້ຍັງໄດ້ນຳໃຊ້ປຸຍເຄມີບຳລຸງຕົ້ນ ແລະ ໝາກ ເພື່ອໃຫ້ໄດ້ຜົນຜະລິດກ້ວຍຕາມເປົ້າໝາຍ, ເພື່ອຈະໄດ້ສົ່ງຜົນຜະລິດໄປຈຳໜ່າຍທີ່ປະເທດຈີນ, ໂດຍໄດ້ນຳກ້ວຍມາເຄືອບສານຮັກສາຄວາມສົດໃໝ່ ແລະ ໃນການໃສ່ສານເຄມີ ຫຼື ປຸຍເຄມີແຕ່ລະຄັ້ງ ແມ່ນອີງໃສ່ການແນະນຳຂອງພະນັກງານວິຊາການຂອງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ໂດຍນຳໃຊ້ຖືກຕ້ອງຕາມກຳນົດ ແລະ ຖືກຕາມຫຼັກວິຊາການ. ສວນກ້ວຍດັ່ງກ່າວເປັນໜຶ່ງໃນສາມສວນກ້ວຍທີ່ທາງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ກະກຽມທົດລອງສ້າງເປັນສວນກ້ວຍຕົວແບບຜະລິດຕາມມາດຕະຖານທີ່ດີ ຫຼື GAP ເພື່ອເປັນຕົວແບບໃຫ້ແກ່ໂຄງການປູກກ້ວຍຂອງບໍລິສັດອື່ນໆ ທີ່ຈະມາປູກກ້ວຍຢູ່ບັນດາເມືອງຕ່າງໆໃນນະຄອນຫຼວງວຽງຈັນ ໃຫ້ພ້ອມກັນປະຕິບັດຢ່າງເຂັ້ມງວດໃນການນຳໃຊ້ປຸຍ ແລະ ສານເຄມີເຂົ້າໃນການປູກ ຈົນເຖິງຂອດການຜະລິດຕ່າງໆ ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ສິ່ງແວດລ້ອມ, ລວມທັງກຳມະກອນ ແລະ ຜູ້ບໍລິໂພກ. ເຈົ້າຄອງນະຄອນຫຼວງວຽງຈັນຕ້ອນຮັບທູດອັງກິດເຂົ້າຢ້ຽມອຳລາ. ໃນວັນທີ 9 ກໍລະກົດ 2019 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ເດວິດ ຮາກອີວານ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດອັງກິດປະຈຳລາວ ໄດ້ເຂົ້າຢ້ຽມຄຳນັບອຳລາ ທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ເນື່ອງໃນໂອກາດສຳເລັດໜ້າທີ່ການທູດຢູ່ລາວ. ໃນໂອກາດນີ້ທ່ານທູດກໍໄດ້ລາຍງານສະພາບການພົວພັນລະຫວ່າງທັງສອງປະເທດໃນໄລຍະຜ່ານມາ, ໂດຍສະເພາະໃນຕະຫຼອດໄລຍະ 4 ປີຂອງການດຳລົງຕຳແໜ່ງເປັນເອກອັກຄະລັດຖະທູດຢູ່ລາວ, ເຊິ່ງທ່ານໄດ້ສະໜັບສະໜູນການພົວພັນຮ່ວມມືໃນຫຼາຍດ້ານ, ໂດຍສະເພາະດ້ານການສຶກສາ, ການພົວພັນທາງດ້ານເສດຖະກິດ ແລະ ອື່ນໆ. ນອກນີ້ຍັງໄດ້ສະເໜີກ່ຽວກັບການສ້າງຕັ້ງສະມາຄົມລາວ-ອັງກິດ ແລະ ການສ້າງມະຫາວິທະຍາໄລອັງກິດໃນລາວນຳອີກ. ທ່ານທູດຍັງໄດ້ກ່າວຕື່ມອີກວ່າ, ເຖິງທ່ານຈະບໍ່ໄດ້ເຮັດໜ້າທີ່ຢູ່ໃນປະເທດລາວແລ້ວກໍຕາມ, ແຕ່ຈະຍັງໃຫ້ການສະໜັບສະໜູນໃນທຸກໆດ້ານ, ບໍ່ວ່າຈະເປັນດ້ານການສຶກສາ ແລະ ດ້ານການຄ້າການລົງທຶນ, ເພື່ອເຮັດໃຫ້ການພົວພັນລະຫວ່າງທັງສອງປະເທດມີການພັດທະນາດີຂຶ້ນ. ໃນໂອກາດດຽວກັນນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຄຳນັບອຳລາໃນຄັ້ງນີ້. ເຊິ່ງໂດຍລວມແລ້ວ, ທ່ານເຈົ້າຄອງນະຄອນຫຼວງວຽງຈັນເຫັນດີເປັນເອກະພາບຕໍ່ກັບການສະເໜີຂອງທ່ານທູດ ແລະ ພ້ອມຈະອຳນວຍຄວາມສະດວກໃນທຸກດ້ານ. ໃນນັ້ນ, ສຳລັບການສະເໜີສ້າງຕັ້ງສະມາຄົມລາວ-ອັງກິດ, ທາງເຈົ້າຄອງນະຄອນຫຼວງວຽງຈັນແນະນຳໃຫ້ມີການຍື່ນເອກະສານມາຕາມຂັ້ນຕອນ ແລະ ສະແດງຄວາມຂອບໃຈທີ່ທາງປະເທດອັງກິດໄດ້ໃຫ້ການຊ່ວຍເຫຼືອດ້ານຕ່າງໆໂດຍດີຕະຫຼອດມາ. ຫຼາຍພາກສ່ວນເລັ່ງຄວບຄຸມພະຍາດໄຂ້ຍຸງລາຍ ພາຍຫຼັງມີຜູ້ເສຍຊີວິດເພີ່ມຂຶ້ນ. ທ່ານ ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 8 ກໍລະກົດ 2019 ນີ້ ຕໍ່ກັບສະພາບການເກີດພະຍາດໄຂ້ຍຸງລາຍໃນປັດຈຸບັນ, ໂດຍທ່ານໄດ້ຍົກໃຫ້ເຫັນການເກີດພະຍາດດັ່ງກ່າວໃນຫຼາຍປະເທດ ທີ່ມີອັດຕາຜູ້ປ່ວຍ ແລະ ເສຍຊີວິດສູງໃນແຕ່ລະປະເທດ. ສຳລັບປະເທດລາວພວກເຮົາ ມາຮອດວັນທີ 8 ກໍລະກົດນີ້ ມີຜູ້ເປັນໄຂ້ຍຸງລາຍຈຳນວນ 11,600 ກວ່າຄົນ ແລະ ເສຍຊີວິດແລ້ວ 27 ຄົນ. ໃນນີ້ແຂວງທີ່ມີຜູ້ເສຍຊີວິດຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ. ສຳລັບພວກເຮົານີ້ ມາຮອດມື້ນີ້ນີ້ ພວກເຮົາກໍມີເທົ່າໃດກໍ 11,600 ກວ່າ ແລະ ເສຍຊີວິດ 27 ແລະ ຢູ່ໃນນີ້ນີ້ ເຊື້ອໄວຣັສໂຕນີ້ນີ້ ມັນມີ ປີນີ້ນີ້ພົບຫຼາຍແມ່ນເດັງກີປະເພດ 2 ກັບປະເພດ 4 ເນາະ ແຕ່ວ່າປະເພດ 1 ປະເພດ 3 ກໍມີຢູ່ ຫາກແຕ່ບໍ່ຫຼາຍເນາະ. ດັ່ງນັ້ນນີ້ມັນຫຼາຍລະແມ່ນປະເພດ 2 ກັບປະເພດ 4 ໂດຍສະເພາະຢູ່ນະຄອນຫຼວງພວກເຮົານີ້ກໍມີຢູ່ເມືອງໄຊເສດຖາ, ເມືອງສີສັດຕະນາກ, ເມືອງໄຊທານີນີ້ມີເດັງກີ 4 ຊຶ່ງວ່າພວກເຮົາເປັນອັນນັ້ນໃໝ່ ແລ້ວກໍເຫັນວ່າເຊື້ອໂຕນີ້ນີ້ມັນຮ້າຍແຮງກວ່າເກົ່າ, ມີລັກສະນະທີ່ຮ້າຍແຮງກວ່າເກົ່າ. ທ່ານ ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ກໍໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນທ້າຍອາທິດທີ່ຜ່ານມານີ້ວ່າ ປັດຈຸບັນໄດ້ມີການເກີດພະຍາດໄຂ້ຍຸງລາຍຢູ່ຫຼາຍແຂວງໃນທົ່ວປະເທດ ແລະ ມີທ່າອ່ຽງສູງຂຶ້ນ. ສະເພາະນະຄອນຫຼວງວຽງຈັນ, ນັບແຕ່ເດືອນມັງກອນຫາປັດຈຸບັນ, ມີການເກີດພະຍາດດັ່ງກ່າວເຖິງ 2,000 ກວ່າກໍລະນີ, ເຊິ່ງຫຼາຍກວ່າຜູ້ທີ່ເປັນພະຍາດໄຂ້ຍຸງລາຍໃນປີ 2018 ໝົດປີ. ສະພາບການເກີດພະຍາດໄຂ້ຍຸງລາຍຢູ່ໃນນະຄອນຫຼວງວຽງຈັນໃນປັດຈຸບັນນີ້ ກະເຫັນວ່າຍັງມີທ່າອ່ຽງເພີ່ມຂຶ້ນຢູ່ເນາະ, ຊຶ່ງວ່າຕົວເລກລາຍງານຂອງນະຄອນຫຼວງວຽງຈັນຮອດມື້ນີ້ ແມ່ນມີທັງໝົດຢູ່ 2,018 ກໍລະນີແລ້ວເນາະ, ໃນນັ້ນມີເສຍຊີວິດຫົກກໍລະນີ. ຖ້າສົມທຽບແລ້ວ ຖືວ່າເພີ່ມຂຶ້ນຫຼາຍເນາະ. ບໍ່ຢາກໃຫ້ເປັນໄຂ້ຍຸງລາຍ ເຮົາຕ້ອງເຮັດຫຍັງເນາະ? ແພດໝໍເຮົາບອກແນະນຳໃຫ້ວິທີແລ້ວ ກໍຄືປະຕິບັດຕາມຫຼັກການ 5 ປ ເນາະ ແລະ ຄອບຄົວເຮືອນຊານກໍຕ້ອງເປັນເຈົ້າການວ່າ ໄປປະຕິບັດດ້ວຍຕົວເອງເນາະ. ແຕ່ລະມື້ກັບແຕ່ລະທິດກໍຕ້ອງໄດ້ເບິ່ງວ່າ ມື້ນີ້ ທິດນີ້ເຮົາໄດ້ທຳລາຍແຫຼ່ງເພາະພັນຂອງຍຸງແລ້ວຫຼືບໍ່ຫັ້ນນະເນາະ. ສ່ວນຫຼາຍແມ່ນຖ້າໃຫ້ ອສບ ເພິ່ນໄປເຮັດໃຫ້ ທີມແພດໝໍເຮົາລົງໄປແລ້ວ ເຮົາໄປເຮັດຂະບວນການທຳລາຍ ເຮັດອະນາໄມໃຫ້ ມື້ໜ້າມາເຮົາມາແລ້ວ ເພິ່ນກະຍັງບໍ່ເຮັດຕໍ່ຫັ້ນນະ ແລະ ເຮັດໃຫ້ວ່າ ຄັນຖ້າວ່າເຮັດຂະບວນການບໍ່ຄົບ ຢ່າງນ້ອຍ 4 ຫາ 6 ອາທິດນະ ຍຸງຫັ້ນຈະບໍ່ສາມາດດັບສູນໄດ້ເນາະ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນການປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍໄດ້ຮັບຜົນສຳເລັດຢ່າງມີປະສິດທິພາບ, ໃນໄລຍະຜ່ານມາ ທາງພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ປະສານສົມທົບກັບຫຼາຍພາກສ່ວນ ແຕ່ສູນກາງຈົນເຖິງທ້ອງຖິ່ນ ລົງໂຄສະນາເຜີຍແຜ່ໃຫ້ປະຊາຊົນ ແລະ ທຸກພາກສ່ວນເອົາໃຈໃສ່ໃນການເປັນເຈົ້າການປະຕິບັດຫຼັກການ 5 ປ ຢູ່ບ້ານເຮືອນຂອງຕົນເອງຢ່າງເປັນປະຈຳທຸກອາທິດ ເພື່ອກຳຈັດແຫຼ່ງເພາະພັນຂອງໜອນນ້ຳຍຸງລາຍ. ນອກນີ້ ໂຮງໝໍຫຼາຍແຫ່ງກໍໄດ້ມີການກະກຽມຄວາມພ້ອມໃນການຮອງຮັບຄົນເຈັບທີ່ເຂົ້າມາຮັບການປິ່ນປົວ, ເຊິ່ງທ່ານ ດຣ. ຄຳຫຼ້າ ຈຸມລີວົງ ຮອງຜູ້ອຳນວຍການໂຮງໝໍເສດຖາທິລາດ ໄດ້ກ່າວວ່າ ໂຮງໝໍເສດຖາທິລາດເປັນອີກແຫ່ງໜຶ່ງໃນໂຮງໝໍຕ່າງໆ ທີ່ມີການກະກຽມຄວາມພ້ອມໃນການຮອງຮັບຄົນເຈັບ ແລະ ໃຫ້ຄຳແນະນຳກ່ຽວກັບພະຍາດໄຂ້ຍຸງລາຍ. ສຳລັບໂຮງໝໍເສດຖາທິລາດ ໃນຊ່ວງໄລຍະ 2 ອາທິດຜ່ານມາກໍມີຫຼາຍເຊັ່ນດຽວກັນເນາະ, ກໍມີຫຼາຍເຊັ່ນດຽວກັນ. ລະໃນຫັ້ນຕົວເລກທີ່ວ່າໃນເດືອນ 6 ສະເພາະເດືອນ 6 ເນາະ, ລະເຮົາມາສັງລວມເບິດ ແມ່ນມີຮອດ 253 ກໍລະນີເນາະ ທີ່ວ່າຄົນເຈັບເຂົ້າມາບໍລິການໃນໂຮງໝໍຂອງພວກເຮົາເນາະ. ລະເຮົາມາແຍກອອກອີກວ່າຄົນເຈັບມາກວດເຂດນອກ ຈະມີ 55 ກໍລະນີ, ຄົນເຈັບມາກວດສຸກເສີນ 37 ກໍລະນີ, ລະຄົນເຈັບທີ່ເຂົ້າມານອນຢູ່ພະແນກເດັກນ້ອຍແມ່ນ 26 ລະຫຼາຍກວ່າໝູ່ແມ່ນຄົນເຈັບຜູ້ໃຫຍ່ເຂົ້າມານອນຢູ່ພະແນກພາຍໃນ ແມ່ນຈຳນວນ 135 ກໍລະນີເນາະ. ໝາຍຄວາມວ່າໂຕນີ້ພວກເຮົາກໍມີການກະກຽມຄືກັນ, ເພາະວ່ານັບແຕ່ພາຍໃຕ້ການຊີ້ນຳຂອງຄະນະອຳນວຍການພວກເຮົານີ້ນະ ຕ້ອງໄດ້ລົງຕິດຕາມຮອດ ເຮົາມີການແບ່ງຈຸຍາມເນາະ, ທ່ານໝໍພະຍາບານຕຽມພ້ອມ ແລະ ເສີມອີກ ໝາຍຄວາມວ່າມີທີມງານຊ່ອຍຕື່ມໃນກໍລະນີທີ່ວ່າມັນມາຫຼາຍເນາະ. ລະບ່ອນທີ່ວ່າເຮົາຮອງຮັບແມ່ນເຮົາກໍມີເນາະ, ເຮົາກໍໄດ້ຮອງຮັບແລ້ວປັດຈຸບັນນີ້. ປັດຈຸບັນນີ້ໝາຍຄວາມວ່າເຮົາກໍຕຽມພ້ອມໃນການເສີມຕຽງຕ່າງໆເນາະ ແມ່ນມີ. ເຖິງຢ່າງໃດກໍຕາມ, ການປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍຈະມີປະສິດທິຜົນສູງ ກໍຕໍ່ເມື່ອໄດ້ຮັບການຮ່ວມແຮງຮ່ວມໃຈຈາກປະຊາຊົນໝົດທຸກຄົນ ດ້ວຍການປະຕິບັດຫຼັກການ 5 ປ ເປັນປະຈຳທຸກອາທິດ. ພຽງເທົ່ານີ້ທ່ານກໍມີສ່ວນຮ່ວມປາບໄຂ້ຍຸງລາຍ, ຫຼຸດຜ່ອນການເກີດພະຍາດ ແລະ ການເສຍຊີວິດຈາກພະຍາດດັ່ງກ່າວໄດ້ແລ້ວ. ກອງປະຊຸມຄະນະຮັບຜິດຊອບລະດັບຊາດເພື່ອປະຕິສັງຂອນພະທາດຫຼວງວຽງຈັນຄັ້ງທີ 4. ກອງປະຊຸມຄະນະຮັບຜິດຊອບລະດັບຊາດໂຄງການປະຕິສັງຂອນພິພິທະພັນຫໍພະແກ້ວຄັ້ງທີ 3 ແລະ ພິພິທະພັນພະທາດຫຼວງວຽງຈັນຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 9 ກໍລະກົດທີ່ຜ່ານມາ ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສິນລະວົງ ຄຸນໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ນອກນັ້ນຍັງມີຮອງເຈົ້າຄອງ, ຫົວໜ້າພະແນກການທີ່ກ່ຽວຂ້ອງ ພ້ອມດ້ວຍພະເຖລານຸເຖລະເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ສະຫຼຸບຄືນຜົນສຳເລັດໃນການຈັດຕັ້ງປະຕິບັດວຽກງານປະຕິສັງຂອນ, ເຊິ່ງໄດ້ສຳເລັດວຽກການປັບປຸງຮ່ອງລະບາຍນ້ຳໃນບໍລິເວນອ້ອມຮອບພິພິທະພັນພະທາດຫຼວງ, ສຳເລັດການເຮັດວຽກປະມວນຮູບພາບແທ່ນພະ, ສຳເລັດວຽກການຈັດວາງສະແດງວັດຖຸພັນ, ສ້າງແທ່ນພະ ແລະ ຮູບແຕ້ມສີນ້ຳມັນພາຍໃນກົມມະລຽນສຳເລັດ 50 ສ່ວນຮ້ອຍ. ໄດ້ສຳເລັດໂຄງການປະຕິສັງຂອນຫໍພະແກ້ວ ແລະ ພິພິທະພັນພະທາດຫຼວງວຽງຈັນ, ເຊິ່ງໄດ້ຈ່າຍເງິນໄປແລ້ວ 9 ຕື້ກວ່າກີບ ແລະ ຍັງຕິດໜີ້ໃນສອງໂຄງການ ລວມເປັນເງິນ 12 ຕື້ 900 ລ້ານກວ່າກີບ. ສ່ວນແຜນການໃນຕໍ່ໜ້າແມ່ນຈະໄດ້ສືບຕໍ່ກະກຽມຈັດພິທີສະຫຼຸບ ແລະ ປິດໂຄງການດັ່ງກ່າວ. ໃນກອງປະຊຸມຄັ້ງນີ້ໄດ້ມີການປະກອບຄຳເຫັນເຂົ້າໃນສອງໂຄງການໃຫຍ່ ແລະ ຍັງໄດ້ຮັບຟັງການສະຫຼຸບ ແລະ ຊີ້ນຳຈາກປະທານກອງປະຊຸມຕື່ມອີກ. ນະຄອນຫຼວງວຽງຈັນແບ່ງຄວາມຮັບຜິດຊອບໃນການແກ້ໄຂຄົນຕ່າງປະເທດທີ່ບໍ່ຖືກກົດໝາຍ. ວັນທີ 5 ກໍລະກົດ 2019 ທີ່ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເພື່ອແກ້ໄຂຄົນຕ່າງປະເທດທີ່ເຄື່ອນໄຫວບໍ່ຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ. ຈຸດປະສົງເພື່ອສືບຕໍ່ແກ້ໄຂຄົນຕ່າງປະເທດທີ່ມາເຄື່ອນໄຫວບໍ່ຖືກຕ້ອງຕາມລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ນະຄອນຫຼວງວຽງຈັນ ໂດຍມອບໃຫ້ຂະແໜງແຮງງານ, ກອງບັນຊາການປ້ອງກັນຄວາມສະຫງົບ ແລະ ຂະແໜງອຸດສາຫະກຳ ແລະ ການຄ້າ ເປັນຜູ້ຮັບຜິດຊອບ ແລະ ແກ້ໄຂຕາມລະບຽບກົດໝາຍຂອງແຕ່ລະພາກສ່ວນ ເຊັ່ນ ໃຫ້ຂະແໜງປ້ອງກັນຄວາມສະຫງົບເປັນເຈົ້າການຮັບຜິດຊອບຄົນຕ່າງປະເທດທີ່ໄດ້ຮັບການຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວ, ເຊິ່ງເປັນບຸກຄົນ, ນິຕິບຸກຄົນທີ່ເຄື່ອນໄຫວລະເມີດກົດໝາຍ ເຊັ່ນ ຫາບ, ຫິ້ວ, ຍູ້ລໍ້, ບັນທຸກໃສ່ຍານພາຫະນະ ເພື່ອຂາຍສິ່ງຂອງຕາມສະຖານທີ່ຕ່າງໆ, ບໍ່ເປັນຜູ້ອອກແຮງງານ, ຕັ້ງຮ້ານເກມ, ຮ້ານບັນເທີງ ເພື່ອບໍລິການແບບບໍ່ໄດ້ຮັບອະນຸຍາດ, ຂາຍອາຫານ, ຜັກ, ໝາກໄມ້, ເຄື່ອງຍ່ອຍ, ອອກເງິນມື້, ຂາຍເຄື່ອງດາວ, ການເປີດຄລີນິກບຸກຄົນ, ນິຕິບຸກຄົນທີ່ນຳໃຊ້ແຮງງານຕ່າງປະເທດເຮັດວຽກນຳຕົນໂດຍບໍ່ໄດ້ຮັບອະນຸຍາດ. ຂະແໜງແຮງງານ ແລະ ສະຫວັດດີການສັງຄົມ ເປັນເຈົ້າການຮັບຜິດຊອບຄົນຕ່າງປະເທດທີ່ໄດ້ຮັບການຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວວຽກງານຊົ່ວຄາວ, ເຊິ່ງເປັນບຸກຄົນຜູ້ອອກແຮງງານຕ່າງປະເທດທັງໝົດທີ່ຍັງເຮັດວຽກແບບບໍ່ຖືກຕ້ອງຕາມກົດໝາຍ ເຊັ່ນ ເຮັດວຽກນຳຫົວໜ່ວຍແຮງງານ, ໂຄງການ, ເຂດເສດຖະກິດພິເສດ, ຫ້າງຮ້ານຕ່າງໆ ແລະ ບຸກຄົນ, ນິຕິບຸກຄົນທີ່ນຳໃຊ້ແຮງງານຕ່າງປະເທດເຮັດວຽກນຳຕົນໂດຍບໍ່ໄດ້ຮັບອະນຸຍາດ. ຂະແໜງອຸດສາຫະກຳ ແລະ ການຄ້າ ເປັນເຈົ້າການຮັບຜິດຊອບແກ້ໄຂຄົນຕ່າງປະເທດທີ່ໄດ້ຂຶ້ນທະບຽນ ແລະ ອອກບັດອະນຸຍາດເຄື່ອນໄຫວຊົ່ວຄາວ, ເຊິ່ງເປັນຜູ້ທີ່ລົງທຶນເພື່ອຄ້າຂາຍ, ສ້ອມແປງ, ດຳເນີນທຸລະກິດ, ການບໍລິການຮ້ານອາຫານ, ເຮືອນພັກ, ໂຮງແຮມ ແລະ ການລົງທຶນປະເພດອື່ນໆ ທີ່ຂັດກັບກົດໝາຍ ແລະ ລະບຽບການຂອງຂະແໜງຕົນ, ໂດຍສະເພາະແມ່ນບັນຊີປະເພດທຸລະກິດທີ່ສະຫງວນໄວ້ໃຫ້ພົນລະເມືອງລາວ. ບ້ານນາສ້ຽວຖືກກຳນົດເປັນເຂດແດງ ພາຍຫຼັງມີການລະບາດຂອງພະຍາດອະຫິວາໝູອາຟຣິກາ. ພາຍຫຼັງມີການລະບາດຂອງພະຍາດອະຫິວາໝູອາຟຣິກາ ຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ເຮັດໃຫ້ເຂດດັ່ງກ່າວຖືກກຳນົດເປັນເຂດແດງ ແລະ ມີໝູຈຳນວນ 110 ໂຕຖືກຂ້າທຳລາຍໄປແລ້ວ. ປັດຈຸບັນພາກສ່ວນທີ່ກ່ຽວຂ້ອງກຳລັງເຝົ້າລະວັງບ້ານທີ່ຢູ່ອ້ອມຂ້າງ ໂດຍການກວດເຊື້ອພະຍາດຢ່າງເຂັ້ມງວດ. ຖ້າເຫັນມີຕິດເຊື້ອພະຍາດຢູ່ບ່ອນໃດ ຈະໄດ້ໃຊ້ມາດຕະການຂ້າທຳລາຍຖິ້ມທັນທີ. ແຕ່ກະໂຕນັ້ນເສຍເອງ ເຮົາຂ້າທຳລາຍໝົດແລ້ວເນາະ 110 ໂຕ ຕາຍເອງຫັ້ນ 96 ແລ້ວ ແລ້ວຫັ້ນເຮົາຂ້າຖິ້ມໝົດ ແລ້ວກະດຽວນີ້ມີແຕ່ອະນາໄມ ເຝົ້າລະວັງອ້ອມຂ້າງຫັ້ນ ບ້ານອ້ອມຂ້າງຫັ້ນ ຖ້າຫາກວ່າມີ ເຮົາໄປເອົາເລືອດຢູ່ນະ ເຊັກເບິ່ງຄືນນະ ມັນເຂົ້າຮອດໃສ ຖ້າບໍ່ຮອດ ສຳລັບເຂົ້າບໍ່ໄດ້ກໍຊິຕອບໂຕ້ບ່ອນຫັ້ນ ແລ້ວກໍບ່ອນໃດເຮົາຂ້າທຳລາຍ ເຮົາກໍຊິຕຽມບັນທຶກມ້ຽນເພື່ອຊົດເຊີຍເພິ່ນຄືນ. ຖ້າຫາກບໍ່ເປັນແລ້ວກໍບໍ່ມີຫຍັງມາ ກໍຖືວ່າກໍຄ້າຂາຍໄດ້ ກິນໄດ້ຫັ້ນແຫຼ້ວເນາະ. ມັນກໍໂຕນັ້ນ ໂຕນາສ້ຽວ ໂຕນາສ້ຽວເອງແລ້ວໝົດແລ້ວເນາະ. ຖ້າວ່າບ້ານນາສ້ຽວ ຜູ້ມາກິນກ່ອນ ແຕ່ບໍ່ມີໝູທາງຫຼັງບ້ານຫັ້ນ ກໍບໍ່ເປັນຫຍັງເນາະ. ອັນນີ້ຍ້ອນວ່າ ຜູ້ໄປກິນ ຜູ້ໄປຕິດສຳຜັດມີໝູ ແລ້ວມັນກໍຕໍ່ໆກັນໄປເລີຍຫັ້ນນະ. ກໍຖືວ່າເຂດແດງແລ້ວ ບ່ອນນັ້ນແຫຼະ ພວກເຮົາກໍປາບໝົດ ແລ້ວກໍເຝົ້າລະວັງອີກ ໄປພົ່ນສີດຕິດຕາມເນາະ ຖືວ່າບໍ່ພາວໃຫ້ລ້ຽງເລີຍດຽວນີ້ ຈົນກວ່າພວກນີ້ຄວາມປອດໄພໄດ້ ຈັ່ງໃຫ້ເພິ່ນລ້ຽງຕໍ່ເນາະ. ບ້ານນາສ້ຽວເປັນບ້ານທຳອິດຂອງນະຄອນຫຼວງວຽງຈັນ ທີ່ກວດພົບເຊື້ອພະຍາດອະຫິວາໝູອາຟຣິກາ, ເຊິ່ງສາເຫດຄາດວ່າອາດຈະມາຈາກການນຳເອົາໝູ ຫຼື ຊີ້ນໝູຈາກບ່ອນອື່ນມາບໍລິໂພກ, ເຮັດໃຫ້ໝູຕິດເຊື້ອພະຍາດດັ່ງກ່າວ. ໃນເຂດແດງ ຫຼື ເຂດລະບາດ ແມ່ນບໍ່ທັນອະນຸຍາດໃຫ້ລ້ຽງໝູ ຈົນກວ່າຈະມີຄວາມປອດໄພ ແລະ ຫ້າມກິນ ຫຼື ເຄື່ອນຍ້າຍໝູໃນເຂດດັ່ງກ່າວ. ສຳລັບໝູທີ່ຖືກຂ້າທຳລາຍຢູ່ເຂດແດງ, ທາງລັດຖະບານໄດ້ຕົກລົງຈະມີການຊົດເຊີຍຄືນໃຫ້. ເຊິ່ງປັດຈຸບັນມີໝູຖືກຂ້າທຳລາຍໄປແລ້ວ 2000 ກວ່າໂຕ ຢູ່ໃນເຈັດບ້ານຂອງແຂວງສາລະວັນ. ປັດຈຸບັນຍັງໄດ້ເຂັ້ມງວດໃນການເຄື່ອນຍ້າຍໝູໃນແຕ່ລະຟາມ, ໂດຍຈະຕ້ອງມີໃບຢັ້ງຢືນຄວາມປອດໄພຈາກຫ້ອງວິໄຈສາກ່ອນ ຈຶ່ງສາມາດເຄື່ອນຍ້າຍໄດ້. ສ່ວນເຂດລະບາດແມ່ນຫ້າມຢ່າງເດັດຂາດ. ກາງເດືອນ 6 ນີ້ ພໍດີມາຈາກສາລະວັນ ເຫັນໝູຕາຍຫຼາຍ ເມືອງຕົ້ນດ່ານນີ້ແຫຼະ ປາກົດເຫັນເລີຍເນາະ ສົ່ງມາຫາຕົວຢ່າງ ກໍເຫັນ ແຕ່ຕົວຢ່າງກໍເຫັນເປັນທັງໝົດໃນເຈັດບ້ານເບື້ອງຕົ້ນຫັ້ນແຫຼະ. ສະນັ້ນຈັ່ງວ່າ ພວກຂ້າພະເຈົ້າກໍໃນສາລະວັນແຫຼະ ທີ່ບົ່ງມະຕິກ່ອນໝູ່ ເຈັດບ້ານໃນເມືອງຕຸ້ມລານຫັ້ນ ບ້ານໃນເທດສະບານນັ້ນເອງ ເປັນຜູ້ລະບາດ ບ້ານສາມັກຄີໄຊ ຫຼື ບ້ານອ້ອມຂ້າງ ຕາຍຫຼາຍແຫຼະເນາະ ໝູທັງໝົດ 2000 ກວ່າໂຕ. ໃນໄລຍະຂ້າພະເຈົ້າໄປທີ 27 ນີ້ກະ ທັງຂ້າທັງຕາຍກະອັນນັ້ນ 1000 ກວ່າໂຕແຫຼະ. ດຽວນີ້ກະສືບຕໍ່ ພວກຂ້າພະເຈົ້າກໍປະກາດເປັນເຂດແດງ ສົ່ງທີມວິຊາການໄປກ່ອນນັ້ນແລ້ວ ເພື່ອເອົາຕົວຢ່າງສົ່ງກັບເຂົ້າມາ ເພື່ອບົ່ງມະຕິຄວາມແນ່ນອນວ່າມັນເປັນເຊື້ອພະຍາດອະຫິວາອາຟຣິກາໝູແທ້ບໍ່ ກໍຢັ້ງຢືນໄດ້ວ່າເກືອບຈະໝົດ ເປັນບ່ວງສົມແຫຼະ ສົມແລ້ວເປັນຖືວ່າພົບເຊື້ອພະຍາດ ໃນນອກຈາກເຈັດບ້ານ ແລະ ບັນດາ 22 ບ້ານເພິ່ນກໍລົງ ທັງໝົດເພິ່ນມີ 37 ບ້ານເນາະ. ຖືວ່າພວກເຮົາກໍສຸ່ມຕົວຢ່າງໄປ ກໍບາງບ້ານກໍເຫັນແລ້ວກໍຕອບໂຕ້ໄວ ຂ້າທຳລາຍເບິດ ທັງໂຕເຫງົາ ທັງໂຕຍັງແຂງແຮງ ໃນເຂດແດງເດ້ ເຮົາບໍ່ຮູ້ວ່າມັນຖືເຊື້ອບໍ່ຖືເຊື້ອ ມັນຊິແຜ່ອອກໄປໝົດ. ໃນໄລຍະນີ້ ການຄວບຄຸມພະຍາດອະຫິວາໝູອາຟຣິກາແມ່ນເຄັ່ງກວ່າເກົ່າ, ໂດຍສະເພາະຢູ່ນະຄອນຫຼວງວຽງຈັນ, ເພື່ອບໍ່ໃຫ້ກະທົບຕໍ່ເສດຖະກິດສັງຄົມ ແລະ ລາຄາຊີ້ນໝູທີ່ອາດຈະແພງຂຶ້ນ. ໃນນັ້ນ, ພາກສ່ວນທີ່ກ່ຽວຂ້ອງໄດ້ແຈ້ງໄປເຖິງບັນດາຟາມໝູໃນນະຄອນຫຼວງວຽງຈັນໝົດແລ້ວ ແລະ ຄາດວ່າບັນດາຟາມໃຫຍ່ຕ່າງໆ ຈະບໍ່ມີບັນຫາ, ສາມາດປ້ອງກັນໄດ້ ເພາະເຂົາເຈົ້າມີລະບົບເຄັ່ງຄັດໃນການລ້ຽງ, ແຕ່ສິ່ງທີ່ຕ້ອງລະວັງແມ່ນບັນດາຟາມກາງ, ຟາມນ້ອຍ ຫຼື ຟາມເປີດຕ່າງໆ ທີ່ສ່ຽງຕໍ່ການຕິດເຊື້ອ. ສ່ວນການບໍລິໂພກຊີ້ນໝູໃນໄລຍະນີ້ແມ່ນຍັງສາມາດບໍລິໂພກໄດ້ປົກກະຕິ, ເພາະໃນຕະຫຼາດ ແລະ ໂຮງງານຂ້າສັດແມ່ນມີການກວດກາຄວາມປອດໄພເປັນຢ່າງດີ, ແຕ່ຕ້ອງປຸງແຕ່ງໃຫ້ສຸກດີ ແລະ ລະວັງການຊື້ຊີ້ນໝູທີ່ມີລາຄາຖືກຜິດປົກກະຕິ, ເພາະອາດບໍ່ມີຄວາມປອດໄພ. ນະຄອນຫຼວງວຽງຈັນຈະສືບຕໍ່ຮັດແໜ້ນການຮ່ວມມືກັບນະຄອນຊຽງໄຮ້. ທ່ານ ອຸດອນ ໄຊມຸນຕີ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊາ ໄຮລິນ ຮອງປະທານຄະນະກຳມະການປະຈຳສະພາປະຊາຊົນນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນວັນທີ 8 ກໍລະກົດ 2019 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໃນໂອກາດນີ້ ທ່ານ ອຸດອນ ໄຊມຸນຕີ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນດ້ວຍໄມຕີຈິດມິດຕະພາບ, ທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມຂອງຄະນະໃນຄັ້ງນີ້, ເຊິ່ງຈະເປັນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືທີ່ດີລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຊຽງໄຮ້ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ພ້ອມທັງຫວັງຢ່າງຍິ່ງວ່ານະຄອນຊຽງໄຮ້ຈະສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອໃນຫຼາຍວຽກງານແກ່ນະຄອນຫຼວງວຽງຈັນ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບໃຫ້ຈະເລີນງອກງາມ. ທ່ານ ຊາ ໄຮລິນ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນດ້ວຍໄມຕີຈິດມິດຕະພາບ, ທັງໄດ້ຍ້ອງຍໍຊົມເຊີຍຕໍ່ການພັດທະນາຂອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນພື້ນຖານໂຄງລ່າງທີ່ມີການເຕີບໃຫຍ່ຂະຫຍາຍຕົວ, ພ້ອມທັງຢືນຢັນຈະສືບຕໍ່ໃຫ້ການຮ່ວມມືກັບນະຄອນຫຼວງວຽງຈັນ ເພື່ອພ້ອມກັນພັດທະນາສອງນະຄອນໃຫ້ມີການຂະຫຍາຍຕົວຂຶ້ນເລື້ອຍໆ. ນະຄອນຫຼວງວຽງຈັນຈະແກ້ໄຂບັນຫາປ້າຍຮ້ານອິນເຕີເນັດຄາເຟ ແລະ ການຄຸ້ມຄອງຮ້ານນວດ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເກົ້າຕົວເມືອງ ຈັດກອງປະຊຸມດຳເນີນການສ່ອງແສງໝູນວຽນ ເພື່ອແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ການເຄື່ອນໄຫວທາງດ້ານວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເພື່ອກວດກາຄືນບັນຫາຂໍ້ຄົງຄ້າງສິ່ງຫຍໍ້ທໍ້ຕ່າງໆທີ່ຜ່ານມາ ແລະ ຮ່ວມກັນຄົ້ນຄວ້າແກ້ໄຂໃຫ້ມີຄວາມເປັນເອກະພາບໃນການຄຸ້ມຄອງໃນຕໍ່ໜ້າ. ເຊິ່ງກອງປະຊຸມໄດ້ຈັດຂຶ້ນໃນວັນທີ 2 ກໍລະກົດຜ່ານມາ, ໂດຍມີທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ສຸກສະຫວັນ ບຸດຕະວົງ ຮອງເຈົ້າເມືອງຫາດຊາຍຟອງ, ພ້ອມດ້ວຍຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເກົ້າຕົວເມືອງ, ພ້ອມດ້ວຍຫ້ອງການທີ່ກ່ຽວຂ້ອງ ແລະ ບ້ານເຂົ້າຮ່ວມ. ທ່ານ ບຸນຍັງ ລັດຕະນະພັນ ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ ໄດ້ລາຍງານໃຫ້ຮູ້ສະພາບລວມໂດຍຫຍໍ້ ແລະ ບັນຫາສິ່ງຫຍໍ້ທໍ້ຕ່າງໆ ເປັນຕົ້ນໄດ້ຮ່ວມກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ລົງແກ້ໄຂປາກົດການຫຍໍ້ທໍ້ທາງດ້ານວັດທະນະທຳ ແລະ ທ່ອງທ່ຽວຢູ່ບ້ານດົງຄຳຊ້າງ ຈຳນວນເກົ້າຮ້ານ, ກວດກາສວນພູໄທທິລະ ບ້ານໜອງແປນເໜືອໜຶ່ງຄັ້ງ, ເຮັດບົດບັນທຶກຄວາມບໍ່ເປັນລະບຽບຮຽບຮ້ອຍຢູ່ບ້ານດົງໂພນແຮ່ສອງຄັ້ງ, ທ່າມ່ວງສາມຄັ້ງ ແລະ ທ່າເດື່ອສອງຄັ້ງ. ປະເມີນຄອບຄົວວັດທະນະທຳຮອບສອງໄດ້ 59 ບ້ານ, ມີ 17,000 ກວ່າຄອບຄົວ ແລະ ຍັງໜຶ່ງບ້ານ, ທຽບໃສ່ແຜນການປະຕິບັດໄດ້ 42%. ກອງປະຊຸມຍັງໄດ້ຄົ້ນຄວ້າເພື່ອແລກປ່ຽນບັນຫາຄົງຄ້າງໃນການຄຸ້ມຄອງສາມບັນຫາໃຫຍ່ຄື ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານປ້າຍໂຄສະນາ, ຮ້ານອິນເຕີເນັດຄາເຟທີ່ກາຍເປັນບ່ອນມົ້ວສຸມການພະນັນຕ່າງໆ ແລະ ການຄຸ້ມຄອງຮ້ານນວດທີ່ເກີດຂຶ້ນ ແລະ ແຜ່ຫຼາຍໃນນະຄອນຫຼວງວຽງຈັນ. ແຕ່ຍັງບໍ່ມີພາກສ່ວນໃດຮັບຜິດຊອບຄຸ້ມຄອງຢ່າງຊັດເຈນ. ສິ່ງດັ່ງກ່າວໄດ້ສົ່ງຜົນເຮັດໃຫ້ເກີດມີຊ່ອງວ່າງປາກົດການຫຍໍ້ທໍ້ຕາມມາ, ນັ້ນກໍຄືການຄ້າມະນຸດ. ດັ່ງນັ້ນ, ກອງປະຊຸມຈຶ່ງໄດ້ຮ່ວມກັນຄົ້ນຄວ້າ, ປຶກສາຫາລື, ແກ້ໄຂ ແລະ ມີມາດຕະການໃນການຈັດຕັ້ງຄຸ້ມຄອງໃຫ້ເປັນເອກະພາບ, ລວມທັງຂອດປະສານງານ ເພື່ອສົມທົບກັບພາກສ່ວນທີ່ກ່ຽວຂ້ອງລົງແກ້ໄຂຢ່າງເຂັ້ມງວດ. 6 ເດືອນຜ່ານມາ, ເມືອງຈັນທະບູລີສາມາດເກັບລາຍຮັບໄດ້ເກີນແຜນການ. ອົງການປົກຄອງເມືອງຈັນທະບູລີໄດ້ຈັດພິທີມອບໃບຢັ້ງຢືນ ແລະ ຊົມເຊີຍໃຫ້ແກ່ກົມກອງ ແລະ ບຸກຄົນດີເດັ່ນ ໃນການປະກອບສ່ວນເກັບລາຍຮັບເຂົ້າງົບປະມານໃນ 6 ເດືອນເຄິ່ງປີ 2019 ຂອງເມືອງຈັນທະບູລີໄດ້ສຳເລັດ ແລະ ລື່ນແຜນການທີ່ວາງໄວ້, ເຊິ່ງພິທີໄດ້ຈັດຂຶ້ນໃນວັນທີ 8 ກໍລະກົດຜ່ານມາ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ. ໃນພິທີໄດ້ມີການມອບໃບຍ້ອງຍໍໃຫ້ແກ່ສາມກົມກອງ ຄື ຫ້ອງການການເງິນເມືອງຈັນທະບູລີ, ສ່ວຍສາອາກອນປະຈຳເມືອງ ແລະ ຄັງເງິນແຫ່ງຊາດປະຈຳເມືອງ. ນອກນັ້ນຍັງໄດ້ມອບໃບຍ້ອງຍໍໃຫ້ແກ່ປະເພດບຸກຄົນ ຈຳນວນ 64 ຄົນ. ໃນປີ 2019 ຫ້ອງການການເງິນເມືອງຈັນທະບູລີ ແມ່ນໄດ້ຮັບຕົວເລກແຜນການຈັດເກັບລາຍຮັບ 74 ຕື້ກວ່າກີບ, ໂດຍໃນ 6 ເດືອນຜ່ານມາສາມາດເກັບໄດ້ທັງໝົດ 39 ຕື້ 683 ລ້ານກວ່າກີບ, ເທົ່າກັບ 51% ຂອງແຜນການ. ຖືວ່າລື່ນຄາດໝາຍທີ່ວາງໄວ້. ສ່ວນອີກ 6 ເດືອນທ້າຍປີ ແມ່ນຈະສູ້ຊົນປະຕິບັດໃຫ້ໄດ້ຕາມແຜນການທີ່ໄດ້ຮັບມອບໝາຍ. ໃນທ້າຍພິທີ, ທ່ານເຈົ້າເມືອງຈັນທະບູລີກໍໄດ້ມີການກ່າວຍ້ອງຍໍຊົມເຊີຍແກ່ບັນດາກົມກອງ ແລະ ບຸກຄົນທີ່ສາມາດຍາດໄດ້ຜົນງານໃນການປະຕິບັດໜ້າທີ່ວຽກງານຢ່າງມີປະສິດທິຜົນ ແລະ ເອົາໃຈໃສ່ຕໍ່ວຽກງານວິຊາສະເພາະໄດ້ດີ, ສະແດງໃຫ້ເຫັນຄວາມເອົາໃຈໃສ່ຮັບຜິດຊອບໃນວຽກງານຢ່າງສູງສົ່ງ. ເຮັດໃຫ້ເປັນເມືອງອັນດັບໜຶ່ງໃນນະຄອນຫຼວງວຽງຈັນ ທີ່ສາມາດປະຕິບັດໄດ້ໃນການຈັດເກັບລາຍຮັບໄດ້ລື່ນຄາດໝາຍ ແລະ ຂໍໃຫ້ສືບຕໍ່ເອົາໃຈໃສ່ຈັດເກັບລາຍຮັບໃນ 6 ເດືອນທ້າຍປີໃຫ້ບັນລຸແຜນການທີ່ວາງໄວ້. ທັງນີ້ກໍເພື່ອເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ອັດຊຸດຝຶກອົບຮົມໃຫ້ແກ່ພະນັກງານບໍລິການໂຮງແຮມ, ເຮືອນພັກ, ภัດຕາຄານ, ຮ້ານອາຫານ ແລະ ສະຖານທີ່ທ່ອງທ່ຽວ. ຊຸດຝຶກອົບຮົມໃຫ້ແກ່ພະນັກງານບໍລິການດ້ານໂຮງແຮມ, ເຮືອນພັກ, ພັດຕາຄານ, ຮ້ານອາຫານ, ສວນອາຫານ ແລະ ແຫຼ່ງທ່ອງທ່ຽວຄັ້ງທີ 26 ໄດ້ໄຂຂຶ້ນໃນວັນທີ 24 ພຶດສະພາ ແລະ ໄດ້ອັດລົງໃນວັນທີ 28 ພຶດສະພາທີ່ຜ່ານມາ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ເຊິ່ງມີຄູອາຈານ, ແຂກຖືກເຊີນ ແລະ ນັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ໃນຊຸດອົບຮົມຄັ້ງນີ້ມີຜູ້ເຂົ້າຮ່ວມຝຶກອົບຮົມ 48 ຄົນ, ເປັນຍິງ 27 ຄົນ, ໃນນັ້ນມາຈາກພາກສ່ວນລັດ 11 ຄົນ, ເປັນຍິງເກົ້າຄົນ, ເຊິ່ງໄດ້ແບ່ງອອກເປັນສາມຂະແໜງການຄື ຂະແໜງຮັບຕ້ອນສ່ວນໜ້າມີຈຳນວນ 21 ຄົນ, ຂະແໜງບໍລິການອາຫານ ແລະ ເຄື່ອງດື່ມມີ 17 ຄົນ, ເປັນຍິງ 10 ຄົນ ແລະ ຂະແໜງແມ່ເຮືອນມີ 10 ຄົນ, ເປັນຍິງຫົກຄົນ. ການຝຶກອົບຮົມໃນຄັ້ງນີ້ມີຈຸດປະສົງເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານທົ່ວໄປ, ທັງຮັບປະກັນໄດ້ຄຸນນະພາບທີ່ດີ, ມີຄວາມສາມາດຫຍັບເຂົ້າໃກ້ຄຽງໃນລະດັບສາກົນ, ທັງເພື່ອເປັນການຮອງຮັບການຂະຫຍາຍຕົວໃຫ້ແກ່ວຽກງານທ່ອງທ່ຽວຂອງນະຄອນຫຼວງວຽງຈັນ, ເວົ້າລວມກໍຄືຂອງປະເທດເຮົາ ໃຫ້ຮັບປະກັນໄດ້ ເຮັດໃຫ້ນັກທ່ອງທ່ຽວເກີດມີຄວາມເພິ່ງພໍໃຈ, ປະທັບໃຈໃນການບໍລິການ, ທັງສາມາດດຶງດູດໃຫ້ເຂົາເຈົ້າຢາກມາທ່ອງທ່ຽວອີກຄັ້ງໃໝ່. ອີກດ້ານໜຶ່ງກໍເພື່ອເປັນການສ້າງບຸກຄະລາກອນທີ່ດີ, ມີຄຸນນະພາບ ເພື່ອຮັບໃຊ້ຢູ່ບັນດາບ້ານພັກ, ໂຮງແຮມ, ຣີສອດ, ຮ້ານອາຫານ, ສວນອາຫານ ແລະ ແຫຼ່ງທ່ອງທ່ຽວທຳມະຊາດ, ວັດທະນະທຳ, ວັດຖຸບູຮານ, ປູຊະນີຍະສະຖານຕ່າງໆ ໃນການຈັດງານລະດັບສາກົນ ແລະ ງານບຸນສຳຄັນຂອງຊາດລາວເຮົາ ສາມາດບັນລຸໄດ້ຕາມເປົ້າໝາຍທີ່ມີຜົນສຳເລັດອັນຈົບງາມ. ເຊິ່ງໃນຕອນທ້າຍຍັງໄດ້ມີການມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນອີກດ້ວຍ. ນາຍ ແລະ ພົນຕຳຫຼວດຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ໃນກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກ, ພະແນກພັກ, ອົງການຈັດຕັ້ງມະຫາຊົນ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນຜົນງານຫຼາຍດ້ານຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ ທີ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບມອບໝາຍເປັນຢ່າງດີ. ເຂົ້າຮ່ວມໃນກອງປະຊຸມຄັ້ງນີ້ມີທ່ານ ພົນຈັດຕະວາ ບຸບຜາ ສີພົມມາ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ທ່ານ ພັນໂທ ສຸບັນ ວົງນະລັດ ເລຂາໜ່ວຍພັກ, ພະແນກພັກ, ອົງການຈັດຕັ້ງມະຫາຊົນ. ໃນຊຸມປີຜ່ານມາ, ໜ່ວຍພັກດັ່ງກ່າວໄດ້ເອົາໃຈໃສ່ຕັ້ງໜ້າໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດພາຍໃນໜ່ວຍພັກ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ໂດຍເຮັດຫຼາຍຮູບແບບ, ຫຼາຍວິທີ, ພ້ອມທັງຈັດຕັ້ງເຂົ້າຮ່ວມເຊື່ອມຊຶມມະຕິ, ຄຳສັ່ງ, ມູນເຊື້ອວັນສຳຄັນຕ່າງໆຂອງຊາດ, ຂອງພັກ. ນອກນີ້ກໍໄດ້ພ້ອມກັນຄົ້ນຄວ້າຮ່ຳຮຽນດ້ວຍຕົນເອງ, ຖືເອົາການດຳເນີນຊີວິດການເມືອງພາຍໃນພັກ ເປັນການຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ. ຈາກການເອົາໃຈໃສ່ດັ່ງກ່າວ ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ຍຶດໝັ້ນຕໍ່ການນຳພາຂອງພັກ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຕ່າງໆ, ມີລະບຽບວິໄນເຂັ້ມງວດ, ສາມາດນຳພາຈັດຕັ້ງຜັນຂະຫຍາຍແນວທາງຂອງພັກເຂົ້າໃນວຽກງານຕົວຈິງ, ກ້າເຮັດ, ກ້າຮັບຜິດຊອບຕໍ່ໜ້າທີ່ວຽກງານ ແລະ ມີຄວາມເປັນເອກະພາບສູງພາຍໃນໜ່ວຍພັກ. ສັງລວມແລ້ວ, ການນຳພາດ້ານການເມືອງແນວຄິດໃນໄລຍະຜ່ານມາ ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ມີມານະຈິດປະຕິວັດ ແລະ ເປັນກຳລັງປະກອບອາວຸດທີ່ດີຂອງພັກ ແລະ ລັດ, ມີຈັນຍາບັນ ແລະ ຈັນຍາທຳຂອງຕຳຫຼວດປະຊາຊົນ. ກອງປະຊຸມຍັງໄດ້ປ່ອນບັດເລືອກເອົາຄະນະພັກຊຸດໃໝ່, ເຊິ່ງເລືອກໄດ້ທ່ານ ພັນໂທ ສຸບັນ ວົງນະລັດ ເປັນເລຂາໜ່ວຍພັກ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນທ້າຍອາທິດທີ່ຜ່ານມາ. ພັກກັນກ່ອນຈັກໜ້ອຍ, ພວກເຮົາຍັງມີຂ່າວຕ່າງໆ ແລະ ບົດທີ່ໜ້າສົນໃຈມານຳສະເໜີ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ. ຫຼືຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ. ພະຍາດໄຂ້ຍຸງລາຍ ຫຼືທີ່ເຮົາຮູ້ຜ່ານມາວ່າໄຂ້ເລືອດອອກ ສາມາດປ້ອງກັນໄດ້ງ່າຍໆ ພຽງແຕ່ທ່ານປະຕິບັດດັ່ງນີ້. ໜຶ່ງ, ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ, ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ສາມ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ສີ່, ປັບປຸງການອະນາໄມສິ່ງແວດລ້ອມອ້ອມເຮືອນ, ບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ຂັງນ້ຳ. ຫ້າ, ປະຕິບັດໃຫ້ເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໃຫ້ປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງເທົ່ານີ້, ຄົນໃນຄອບຄົວ ແລະ ໃນຊຸມຊົນຂອງທ່ານ ກໍຈະປາສະຈາກການເປັນພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ, ພະແນກສາທາລະນະສຸກນະຄອນຫຼວງວຽງຈັນ. ມາຕໍ່ກັນທີ່ຂ່າວ, ໜ່ວຍພັກຄະນະຊາວໜຸ່ມນະຄອນຫຼວງວຽງຈັນ ມີຜົນງານນຳພາຮອບດ້ານ. ໜ່ວຍພັກຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 5 ຂອງຕົນຂຶ້ນຢ່າງເປັນທາງການ ໃນຕອນບ່າຍຂອງວັນທີ 4 ກໍລະກົດ 2019 ທີ່ຜ່ານມາ ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ຂັນຕີ ສິລິວົງ ເລຂາໜ່ວຍພັກດັ່ງກ່າວ. ເຂົ້າຮ່ວມມີສະຫາຍ ນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ພ້ອມດ້ວຍບັນດາຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຜົນງານການເຄື່ອນໄຫວນຳພາຂອງໜ່ວຍພັກຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ເຊິ່ງໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຊາວໜຸ່ມ ແລະ ໄວໜຸ່ມຢ່າງເປັນປະຈຳ, ໃຫ້ມີຈິດໃຈປະຢັດມັດທະຍັດເປັນເຈົ້າຕົນເອງ, ມີຄວາມດຸໝັ່ນຄົ້ນຄວ້າຮ່ຳຮຽນ, ດຸໝັ່ນໃນການອອກແຮງງານ, ຍົກສູງສະຕິຕື່ນຕົວ, ມີນ້ຳໃຈບຸກບືນ ແລະ ສ້າງຄອບຄົວຕົວແບບທີ່ດີເດັ່ນກ້າວໜ້າ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ເຊິ່ງຜ່ານມາຄະນະຊາວໜຸ່ມໄດ້ເອົາໃຈໃສ່ພັດທະນາຄວາມຮູ້ຄວາມສາມາດໃຫ້ສະມາຊິກໄດ້ເຂົ້າຮ່ວມຝຶກອົບຮົມວຽກງານເຍົາວະຊົນຢູ່ປະເທດຫວຽດນາມຫ້າສະຫາຍ, ຍົກລະດັບທິດສະດີການເມືອງການປົກຄອງຊັ້ນສູງສາມສະຫາຍ, ຍົກລະດັບວິຊາສະເພາະຊັ້ນປະລິນຍາໂທສອງສະຫາຍ ແລະ ປະລິນຍາຕີໜຶ່ງສະຫາຍ. ນອກຈາກນີ້, ສະມາຊິກຊາວໜຸ່ມຍັງໄດ້ຮັບການເຊື່ອມຊຶມບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງກວ້າງຂວາງ, ໂດຍສະເພາະແມ່ນໄດ້ເຂົ້າຮ່ວມເຊື່ອມຊຶມເອກະສານວັນສຳຄັນຕ່າງໆຂອງພັກ ແລະ ນິຕິກຳຕ່າງໆຂອງຂັ້ນເທິງວາງອອກ ຈຳນວນ 135 ຄັ້ງ, ມີຜູ້ເຂົ້າຮ່ວມ 3,000 ກວ່າເທື່ອຄົນ. ທຽບໃສ່ແຜນການ 5 ປີຜ່ານມາ ແມ່ນໄດ້ລື່ນຄາດໝາຍທີ່ວາງໄວ້. ກອງປະຊຸມຍັງໄດ້ມີການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່ ບົນພື້ນຖານລວມສູນປະຊາທິປະໄຕຢ່າງຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດ, ເຊິ່ງມີຜູ້ລົງສະໝັກທັງໝົດຫ້າສະຫາຍ, ເປັນຍິງໜຶ່ງສະຫາຍ, ໃນນັ້ນເລືອກເອົາສາມສະຫາຍ, ໂດຍແມ່ນສະຫາຍ ຈິງໂກ້ ໂຊກມີໄຊ ໄດ້ຮັບຄັດເລືອກເປັນເລຂາໜ່ວຍພັກຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາວຽກງານໃນຕໍ່ໜ້າ. ພ້ອມດຽວກັນ, ໃນກອງປະຊຸມກໍຍັງໄດ້ມີພິທີມອບຮັບທຸງໄຊນຳໜ້າ ໃນການປະຕິບັດຂໍ້ແຂ່ງຂັນຊີບຸກໃຫ້ແກ່ໜ່ວຍຊາວໜຸ່ມດັ່ງກ່າວອີກດ້ວຍ. ກຳມະບານຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ປ່ອນບັດຄັດເລືອກເອົາປະທານກຳມະບານຄົນໃໝ່. ກອງປະຊຸມໃຫຍ່ຄັ້ງທີ 2 ຂອງສະຫະພັນກຳມະບານຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຈັດຂຶ້ນໃນວັນທີ 5 ກໍລະກົດທີ່ຜ່ານມາ ຢູ່ທີ່ຫ້ອງການດັ່ງກ່າວ. ໃນພິທີ, ທ່ານ ດວງຈັນ ພົງພິຈິດ ປະທານກຳມະບານຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຂຶ້ນຜ່ານບົດລາຍງານຕໍ່ກອງປະຊຸມ, ເຊິ່ງອົງການຈັດຕັ້ງສະຫະພັນກຳມະບານຫ້ອງການດັ່ງກ່າວ ມີສາມຮາກຖານຂຶ້ນກັບຄື ກຳມະບານຮາກຖານຫ້ອງການ, ກຳມະບານຮາກຖານກອງທຳຄວາມສະອາດ ແລະ ປະດັບປະດາຕົວເມືອງ ແລະ ກຳມະບານຮາກຖານກອງບໍລິການຂົນສົ່ງຂີ້ເຫຍື້ອ. ໃນນັ້ນມີສະມາຊິກທັງໝົດ 127 ສະຫາຍ. ໃນໄລຍະ 5 ປີຜ່ານມາ ໄດ້ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ປົກປ້ອງຜົນປະໂຫຍດອັນຊອບທຳຂອງກຳມະບານ ແລະ ຊາວຜູ້ແຮງງານ ຕິດພັນກັບການພັດທະນາສີມືແຮງງານ ບົນພື້ນຖານລະບຽບກົດໝາຍ, ໄດ້ປະສານສົມທົບກັບບັນດາສະຫະພັນກຳມະບານອ້ອມຂ້າງ, ຈັດຝຶກອົບຮົມໃນການໃຊ້ແຮງງານຂອງອ້າຍນ້ອງກຳມະກອນຢູ່ວິຊາການ, ປຸກລະດົມຊຸກຍູ້ໃຫ້ສະມາຊິກກຳມະບານໄປຍົກລະດັບຄວາມຮູ້ຄວາມສາມາດທັງພາຍໃນ ແລະ ຕ່າງປະເທດ, ໄດ້ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ໂດຍການສ້າງຂະບວນການອອກແຮງງານ ແລະ ຂະບວນການແຂ່ງຂັນກິລາ, ໄດ້ປຸກລະດົມສະມາຊິກເຂົ້າກອງທຶນຊ່ວຍເຫຼືອເຊິ່ງກັນແລະກັນ ໃນເວລາເຈັບເປັນ, ແຕ່ງງານ, ເກີດລູກ, ເສຍຊີວິດ ແລະ ອື່ນໆ. ນອກຈາກນີ້ຍັງໄດ້ມີການຮ່ວມມືແລກປ່ຽນບົດຮຽນກັບອົງການສາກົນ ເພື່ອຊ່ວຍເຫຼືອວຽກງານວິຊາສະເພາະ ເຊັ່ນ ການບຳບັດນ້ຳເປື້ອນຈາກຄົວເຮືອນ ແລະ ການຮ່ວມມືກັບພາກເອກະຊົນໃນການປ່ຽນຂີ້ເຫຍື້ອເປັນພະລັງງານ. ສຳລັບທິດທາງຕໍ່ໜ້າ ແມ່ນຈະເພີ່ມທະວີວຽກງານປັບປຸງການຈັດຕັ້ງກຳມະບານໃຫ້ເຂົ້າສູ່ລະບຽບການ ແລະ ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ພາໃຫ້ເກີດຂໍ້ຂັດແຍ່ງລະຫວ່າງຜູ້ໃຊ້ແຮງງານດ້ວຍກັນ, ພ້ອມທັງປຸກລະດົມໃຫ້ເຂົາເຈົ້າປະຕິບັດກົດໝາຍວ່າດ້ວຍກຳມະບານລາວ, ກົດໝາຍແຮງງານ, ມະຕິຄຳສັ່ງຕ່າງໆຢ່າງເຂັ້ມງວດ. ໃນພິທີຍັງໄດ້ມີການມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນປະກອບສ່ວນເຂົ້າໃນວຽກງານກຳມະບານ, ພ້ອມທັງໄດ້ມີການປ່ອນບັດເລືອກຕັ້ງເອົາຄະນະກຳມະບານຊຸດໃໝ່, ເຊິ່ງລົງສະໝັກເກົ້າຄົນ ເລືອກເອົາເຈັດຄົນ ແລະ ຜົນການປ່ອນບັດແມ່ນເລືອກໄດ້ທ່ານນາງ ວາດສະໜາ ອິນສີຊຽງໃໝ່ ເປັນປະທານກຳມະບານຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນຄົນໃໝ່. ເຂົ້າຮ່ວມກອງປະຊຸມຄັ້ງນີ້ມີທ່ານນາງ ວິໄລວອນ ຈັນທະລາຕີ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ທ່ານ ສົມບູນ ລິດສະໄໝ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມຢ່າງພ້ອມພຽງ. ຊາວນາບ້ານໜອງໂນ ຮຽນຮູ້ການປູກເຂົ້າດ້ວຍກົນຈັກຕາມທິດຫັນເປັນອຸດສາຫະກຳທັນສະໄໝ. ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ສົມທົບກັບເມືອງໄຊທານີ ຈັດພິທີສາທິດການປູກເຂົ້າດ້ວຍກົນຈັກທີ່ທັນສະໄໝຂຶ້ນຢູ່ທີ່ບ້ານໜອງໂນ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການສະໜັບສະໜູນຂອງບໍລິສັດອິນຊີທອງຂາອອກຂາເຂົ້າຈຳກັດຜູ້ດຽວ ໃນວັນທີ 5 ກໍລະກົດທີ່ຜ່ານມາ, ໂດຍມີທ່ານ ໜູກີ ສີຫາລາດ ຮອງເຈົ້າເມືອງໄຊທານີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນບ້ານໜອງໂນເຂົ້າຮ່ວມ. ໃນພິທີ ທ່ານ ຫຼ້າສາຍ ນວນທາສິງ ຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ກ່າວວ່າ ວຽກງານຊຸກຍູ້ການປູກເຂົ້າເປັນສິນຄ້າ ຕິດພັນກັບການນຳໃຊ້ກົນຈັກ ແລະ ເຕັກນິກອື່ນທີ່ເໝາະສົມເຂົ້າໃນການຜະລິດເຂົ້າ ເປັນຕົ້ນແມ່ນການກະກຽມດິນ, ປັກດຳ ແລະ ເກັບກ່ຽວ ກໍເພື່ອຕອບສະໜອງນະໂຍບາຍຂອງພັກ ແລະ ລັດຖະບານ ໃນການສ້າງເງື່ອນໄຂສົ່ງເຂົ້າອອກເປັນສິນຄ້າຂອງພາກສ່ວນທຸລະກິດລາວໄປຕ່າງປະເທດ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ສະນັ້ນໃນການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ພວກເຮົາໄດ້ດຳເນີນຕິດພັນກັບໂຄງການສົ່ງເສີມການປູກເຂົ້າຕາມມາດຕະຖານກະສິກຳທີ່ດີ, ຕິດພັນໃຫ້ມັນສາມາດຍົກຄຸນນະພາບເຂົ້າ ແລ້ວກໍສາມາດເປັນມາຮັບຮອງມາດຕະຖານການຜະລິດ ແລະ ສາມາດສົ່ງອອກໄດ້ຫັ້ນນະເນາະ. ໃນລະດູນາປີ 2019 ນີ້ ພວກເຮົາໄດ້ດຳເນີນການສາທິດນີ້ຢູ່ສີ່ເມືອງ ຄືຢູ່ເມືອງຫາດຊາຍຟອງເນາະ, ເມືອງໄຊທານີ, ເມືອງປາງຶ່ມ ແລະ ເມືອງນາຊາຍທອງ. ຊຶ່ງແຕ່ລະຈຸດກໍແມ່ນໄດ້ດຳເນີນຕິດພັນກັບກຸ່ມປູກເຂົ້າຕາມມາດຕະຖານ GAP ເນາະ. ອັນນີ້ນີ້ຖືວ່າຖ້າເຮົາຫາກນຳໃຊ້ກົນຈັກນີ້ ກໍຖືວ່າອັນໜຶ່ງລະແມ່ນຄອບຄົວໜຶ່ງເຮົາສາມາດເຮັດການຜະລິດໄດ້ຫຼາຍເນາະ, ສາມາດຫຼຸດຜ່ອນແຮງງານເຮົາໄດ້. ຖືວ່າຖ້າເຮົາໃຊ້ແຮງງານຄົນດຳຫັ້ນ ມື້ໜຶ່ງເຮົາຈະ ເຮັກຕາໜຶ່ງຈະໃຊ້ແຮງງານຄົນປະມານ 20 24 ຄົນ ຈຶ່ງຄ່ອຍດຳແລ້ວ. ຖ້າວ່າເຮົາຫາກໃຊ້ກົນຈັກນີ້ ຖືວ່າພຽງແຕ່ສອງຄົນສາມາດດຳໄດ້ 3 ເຮັກຕານະ ຕໍ່ວັນນະ. ອັນນີ້ແມ່ນຄືວ່າເປັນເຕັກນິກໜຶ່ງທີ່ນຳໃຊ້ກັນຫຼາຍຢູ່ໃນບັນດາປະເທດໃນເຂດເອເຊຍຂອງພວກເຮົາຫັ້ນນະ. ປັດຈຸບັນໄດ້ຈັດຕັ້ງປະຕິບັດໃນສີ່ເມືອງ, ມີຫ້າກຸ່ມ ແລະ ມີ 146 ຄອບຄົວ, ໂດຍຈະສູ້ຊົນປູກເຂົ້າເປັນສິນຄ້າໃຫ້ໄດ້ 11,000 ເຮັກຕາ, ຄາດຄະເນຜົນໄດ້ຮັບ 47,960 ໂຕນ. ໃນນີ້ແຕ່ລະເມືອງຈະໄດ້ສ້າງເປັນຈຸດສຸມຕົວແບບຂອງເມືອງ ໃນການຊຸກຍູ້ປູກເຂົ້າເປັນສິນຄ້າ ແລະ ການບໍລິການກົນຈັກ. ໂດຍການມີສ່ວນຮ່ວມຂອງພາກສ່ວນທຸລະກິດ, ໂດຍສະເພາະບໍລິສັດອິນຊີທອງ ຮ່ວມກັນສາທິດການດຳນາດ້ວຍກົນຈັກໃນສີ່ເມືອງ, ເມືອງລະໜຶ່ງຈຸດ. ໃນນັ້ນມີເມືອງຫາດຊາຍຟອງ, ໄຊທານີ, ນາຊາຍທອງ ແລະ ເມືອງປາກງື່ມ, ເພື່ອເຮັດໃຫ້ວຽກງານການຜະລິດກະສິກຳຫັນເປັນທັນສະໄໝ, ໂດຍມອບໃຫ້ເມືອງ ແລະ ບ້ານເປັນເຈົ້າການປຸກລະດົມຊາວກະສິກອນເຂົ້າຮ່ວມໃນການຈັດຕັ້ງປະຕິບັດໃນເນື້ອທີ່ການຜະລິດຂອງຕົນໃຫ້ເປັນຂະບວນກວ້າງຂວາງອອກ. ນະຄອນຫຼວງວຽງຈັນຈະສ້າງສີ່ຕົວເມືອງເປັນເມືອງທ່ອງທ່ຽວສະອາດອາຊຽນໃນປີ 2020 ນີ້. ເພື່ອເປັນການຈັດຕັ້ງປະຕິບັດມາດຕະຖານເມືອງທ່ອງທ່ຽວສະອາດອາຊຽນໃນນະຄອນຫຼວງວຽງຈັນໃຫ້ສຳເລັດໃນປີ 2020 ໂດຍສະເພາະສີ່ຕົວເມືອງໃນຄື ຈັນທະບູລີ, ສີສັດຕະນາກ, ສີໂຄດຕະບອງ ແລະ ໄຊເສດຖາ ທີ່ຈະສ້າງໃຫ້ເປັນເມືອງທ່ອງທ່ຽວສະອາດອາຊຽນ. ດັ່ງນັ້ນ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຈຶ່ງໄດ້ຮ່ວມກັບກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດກອງປະຊຸມເຜີຍແຜ່ການຈັດຕັ້ງປະຕິບັດມາດຕະຖານເມືອງທ່ອງທ່ຽວສະອາດອາຊຽນ ໃຫ້ແກ່ເມືອງຈັນທະບູລີຂຶ້ນໃນວັນທີ 9 ກໍລະກົດຜ່ານມາ. ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ, ທ່ານ ຄຳຄູນ ໃບລາຕີ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ສົມໄຊ ສີປະເສີດ ຫົວໜ້າພະແນກວາງແຜນ ແລະ ພັດທະນາການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການນຳສະເໜີການຈັດຕັ້ງປະຕິບັດມາດຕະຖານເມືອງທ່ອງທ່ຽວສະອາດອາຊຽນ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ, ພ້ອມທັງອົງປະກອບ ແລະ ບັນດາຕົວຊີ້ວັດຂອງມາດຕະຖານເມືອງທ່ອງທ່ຽວສະອາດອາຊຽນ. ໃນນັ້ນແມ່ນມີເຈັດຕົວຊີ້ວັດຄື ຕົວຊີ້ວັດທາງດ້ານການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການຈັດການສິ່ງເສດເຫຼືອ, ການປູກຈິດສຳນຶກໃນການຮັກສາສິ່ງແວດລ້ອມ, ພື້ນທີ່ສີຂຽວ, ຄວາມປອດໄພດ້ານສຸຂະພາບ ແລະ ຄວາມສະຫງົບໃນເມືອງ, ຕົວຊີ້ວັດພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ. ໃນເຈັດຕົວຊີ້ວັດດັ່ງກ່າວ ຍັງມີ 28 ຕົວຊີ້ວັດຍ່ອຍ, ລວມທັງໝົດ 108 ມາດຕະຖານ ທີ່ບັນດາເມືອງຈະຕ້ອງໄດ້ປະຕິບັດໃຫ້ຄົບຕາມເປົ້າໝາຍ ຈຶ່ງຈະສາມາດເປັນເມືອງທ່ອງທ່ຽວສະອາດອາຊຽນໄດ້, ໂດຍຈະເນັ້ນໜັກໃສ່ສີ່ເມືອງໃນຂອງນະຄອນຫຼວງວຽງຈັນ ຄື ເມືອງຈັນທະບູລີ, ໄຊເສດຖາ, ສີໂຄດຕະບອງ ແລະ ເມືອງສີສັດຕະນາກ ທີ່ຈະສ້າງໃຫ້ເປັນຈຸດສຸມໃນການຈັດຕັ້ງປະຕິບັດເປັນເມືອງທ່ອງທ່ຽວສະອາດອາຊຽນ. ທ່ານຜູ້ຊົມ, ສ້າງຢູ່ທຳກິນອາທິດນີ້ຈະພາທ່ານໄປທີ່ບ້ານໜອງພົງ, ເມືອງຫາດຊາຍຟອງ, ເຊິ່ງຊາວນາຢູ່ບ້ານດັ່ງກ່າວມີຄວາມດີໃຈຫຼາຍ ເພາະລາຄາເຂົ້າໃນປີນີ້ແພງກວ່າທຸກໆປີທີ່ຜ່ານມາ. ໄປຕິດຕາມຮັບຊົມລາຍລະອຽດໄດ້ພ້ອມໆກັນ. ທ່ານຜູ້ຊົມ, ສ້າງຢູ່ທຳກິນອາທິດນີ້ ຈະພາທ່ານໄປເບິ່ງການເຮັດນາປູກເຂົ້າຂອງປະຊາຊົນບ້ານໜອງພົງ, ເມືອງຫາດຊາຍຟອງ ທີ່ຍັງຮັກສາວິຖີຊີວິດແບບດັ້ງເດີມໄວ້ເປັນຢ່າງດີ, ໂດຍສະເພາະການເຮົ້າກັນດຳນາ ທີ່ໄດ້ທັງຄວາມສາມັກຄີຮັກແພງ ແລະ ຍັງຊ່ວຍຫຼຸດຕົ້ນທຶນໃນການຜະລິດອີກດ້ວຍ. ນາງນົງ ຊາວນາຜູ້ໜຶ່ງຢູ່ໃນບ້ານແຫ່ງນີ້ບອກວ່າ ການເຮົ້າກັນດຳນາແມ່ນມູນເຊື້ອ ແລະ ວິຖີຊີວິດຂອງຊາວບ້ານແຫ່ງນີ້ ທີ່ສືບທອດກັນມາໄດ້ຫຼາຍເຊັ່ນຄົນແລ້ວ, ເຊິ່ງສະແດງເຖິງຄວາມສາມັກຄີຮັກແພງ ຊ່ວຍເຫຼືອເຊິ່ງກັນແລະກັນຂອງແຕ່ລະຄອບຄົວ, ເຮັດໃຫ້ບໍ່ໄດ້ຈ້າງແຮງງານດຳ ແລະ ກ່ຽວ, ຈຶ່ງຊ່ວຍຫຼຸດຕົ້ນທຶນໃນການຜະລິດ, ສາມາດປູກເຂົ້າກຸ້ມຢູ່ກຸ້ມກິນ ແລະ ຂາຍໄດ້ລາຍຮັບຈຳນວນໜຶ່ງ. ພິເສດໃນປີນີ້ ລາຄາເຂົ້າເປືອກແພງກວ່າທຸກປີທີ່ຜ່ານມາ, ເຊິ່ງເພີ່ມຂຶ້ນຈາກເປົາລະ 240,000 ກີບ ເປັນ 280,000 ກີບ, ເຮັດໃຫ້ຊາວນາມີຄວາມດີອົກດີໃຈທີ່ສຸດ, ບວກກັບສະພາບດິນຟ້າອາກາດປີນີ້ເອື້ອອຳນວຍດີ, ມີຝົນຕົກແຕ່ຫົວປີ, ເຮັດໃຫ້ເຂົ້າງາມເປັນພິເສດ. ກະສະດວກສຳບາຍຢູ່ ເພາະວ່າຟ້າຝົນຫັ້ນນະ ມັນດີ ແຕ່ຫົວປີພຸ້ນລະກະ ເຮົາຫວ່ານແຕ່ຫົວປີລະກະຂຶ້ນ ຝົນຕົກໃສ່ລະກະແຮ່ງຂຶ້ນງາມ. ລາຄາປີນີ້ເດເອື້ອຍ? ລາຄາປີນີ້ເຫັນດີເຂົ້ານະ ແພງ. ຊາວນາດີໃຈບໍ່? ດີໃຈລະເນາະ. ການດຳນາເຮົາເຮັດແນວໃດ? ເຮົ້າກັນແນວໃດ? ເຮົ້າກັນນະ ບາດນີ້ອັນ ນາພັນນີ້ເຮົາດຳແລ້ວ ລະກະເຮົາໄປດຳໝ່ອງໃໝ່ ໝ່ອງອັນທີ່ວ່າມາເຮົ້າກັນນີ້ແຫຼະ ລະກະມື້ສວຍມາເພິ່ນກະຫາເຂົ້າຫານ້ຳໃຫ້ເຮົາກິນ. ຊາວນາຍັງບອກອີກວ່າ ປີນີ້ຄາດວ່າຈະໄດ້ເຂົ້າຫຼາຍກວ່າປີຜ່ານມາ ປະມານຫ້າເປົາ ຫຼື 400 ກິໂລ ຖ້າປູກໃນເນື້ອທີ່ 10 ໄລ່, ເຊິ່ງໝາຍວ່ານອກຈາກເຫຼືອກິນແລ້ວ ຈະຂາຍໄດ້ລາຍຮັບເພີ່ມຂຶ້ນອີກ 1 ລ້ານກວ່າກີບ ແລະ ບວກກັບລາຍຮັບປົກກະຕິ 7 ລ້ານກີບ ທີ່ໄດ້ຈາກການຂາຍເຂົ້າໃນແຕ່ລະປີ ກໍຈະເປັນ 9 ລ້ານກີບໃນປີນີ້. ປັດຈຸບັນ, ຊາວບ້ານໜອງພົງຍັງເຮັດນາເພື່ອລ້ຽງຊີບເຖິງ 400 ຄອບຄົວ ຫຼື ເທົ່າກັບ 70 ສ່ວນຮ້ອຍຂອງຄອບຄົວທັງໝົດ. ດັ່ງນັ້ນ, ທົ່ງນາຈຶ່ງເປັນສິ່ງສຳຄັນສຳລັບເຂົາເຈົ້າ ແລະ ທາງອຳນາດການປົກຄອງບ້ານກໍໄດ້ຊ່ວຍຮັກສາດິນນາບໍ່ໃຫ້ສູນເສຍ ດ້ວຍການຫ້າມບໍ່ໃຫ້ຖົມດິນເພື່ອປຸກສ້າງໃນເນື້ອທີ່ຈຳນວນຫຼາຍ ນັບເປັນໄຮ່ ຫຼື ເຮັກຕາຂຶ້ນໄປ ເພື່ອຮັກສາຜືນນາໃຫ້ເປັນບ່ອນທຳມາຫາກິນຂອງປະຊາຊົນຕະຫຼອດໄປ. ໄລຍະນາແຊງເນາະ ຖືວ່າພວກເຮົາກໍແມ່ນໄດ້ສຸມຈິດສຸມໃຈໃສ່ເນາະ ໃຫ້ປະຊາຊົນໃຫ້ມີຢູ່ມີກິນເພື່ອທຳການຜະລິດ. ດຽວນີ້ພວກເຮົາຫັ້ນຍັງຂາດເຂີນຢູ່ ຍ້ອນບັນຫາການນຳໃຊ້ສະຖານີພວກເຮົາບໍ່ພຽງພໍເນາະ ເວລາທຳການຜະລິດນາແຊງຍັງຂາດເຂີນ ຖືວ່າພວກໜ້າທີ່ພວກເຮົາມັນກະຕົກຫຼາຍ ສະເພາະປີນີ້ຢູ່ພາຍໃນບ້ານໜອງພົງເນາະ ຖືວ່າການຜະລິດນາປີນີ້ ປະຊາຊົນພາຍໃນບ້ານພວກເຮົາກໍໄດ້ສຸມຈິດສຸມໃຈໃສ່ ເອົາໃຈໃສ່ເນາະ ຖືວ່າກະທຳການຜະລິດປີນີ້ເນາະ ຫຼືວ່າປີຜ່ານມາ ປະຊາຊົນພວກເຮົາກໍແມ່ນກຸ້ມກິນເນາະ ຢູ່ພາຍໃນບ້ານພວກເຮົາແມ່ນກຸ້ມກິນເນາະ ຖືວ່າປະຊາຊົນພວກເຮົາກໍແມ່ນຫ້າວຫັນ ບໍ່ວ່ານາປີນາແຊງເນາະ ອັນນີ້ເຮົາຢາກສະເໜີໃຫ້ຂັ້ນເທິງພາກລັດ ໃຫ້ແກ້ໄຂບັນຫານາແລ້ງ ເປັນຕົ້ນແມ່ນນາແຊງເນາະ ອັນທີໜຶ່ງລະແມ່ນຊົນລະປະທານເນາະ ເພາະວ່າຊົນລະປະທານນີ້ພວກເຮົາມັນກະຍັງຂາດເຂີນຫຼາຍ ຂາດເຂີນຍ້ອນວ່າ ຍ້ອນບັນຫາທີ່ວ່ານ້ຳບໍ່ຮອດເຖິງພໍ່ແມ່ປະຊາຊົນເນາະ ຖືວ່າໄລຍະຜ່ານມາແລ້ວມັນບໍ່ຮອດບໍ່ເຖິງຂອງພໍ່ແມ່ປະຊາຊົນ ຖືວ່າຍັງຂາດຫຼາຍນາແຊງເນາະ ເພາະວ່າເນື້ອທີ່ພວກເຮົາກະຕົກເນາະ ໄລຍະຜ່ານມາຕົກ. ປັດຈຸບັນບ້ານໜອງພົງມີເນື້ອທີ່ນາເຖິງ 600 ກວ່າເຮັກຕາ, ໃນນັ້ນໄດ້ເຮັດນາປີ ແລະ ນາແຊງ, ເຊິ່ງເຮັດໃຫ້ປະຊາຊົນມີເຂົ້າກຸ້ມກິນຕະຫຼອດປີ ແລະ ຂາຍເປັນສິນຄ້າຈຳນວນໜຶ່ງ. ສຳລັບສະມັດຕະພາບເຂົ້ານາປີໄດ້ 5.2 ໂຕນຕໍ່ເຮັກຕາ ແລະ ນາແຊງ 5 ໂຕນຕໍ່ເຮັກຕາ. ໃນນັ້ນສ່ວນຫຼາຍແມ່ນເຮັດນາຫວ່ານ ເພາະປະຢັດຕົ້ນທຶນໃນການຈ້າງຄົນດຳ, ແຕ່ສະມັດຕະພາບຂອງນາດຳຈະໄດ້ຫຼາຍກວ່ານາຫວ່ານເກືອບເຄິ່ງໜຶ່ງ. ຊາວນາສ່ວນຫຼາຍແມ່ນພາກັນໃຊ້ຝຸ່ນຄອກ, ຝຸ່ນໂບມ, ຈຶ່ງເຮັດໃຫ້ຕົ້ນເຂົ້າຂຽວງາມ ແລະ ດິນມີຄຸນນະພາບດີ. ໃນລະດູເຮັດນາຄືແນວນີ້, ຊາວບ້ານຍັງມີລາຍຮັບຈາກການຈ້າງດຳນານຳອີກ, ເຊິ່ງລາຄາແຮງງານຊຸມື້ນີ້ແມ່ນແພງຫຼາຍ, ເຊິ່ງຄ່າດຳນາມື້ໜຶ່ງແມ່ນຄົນລະ 80,000 ກີບ. ສະເລ່ຍແລ້ວ, ເພິ່ນເຮັດນາ 1 ໄຮ່ ຈະໄດ້ໃຊ້ຕົ້ນທຶນປະມານ 700,000 ຫາ 800,000 ກີບ ແລະ ຜົນຜະລິດທີ່ໄດ້ຮັບແມ່ນສາມາດກຸ້ມຢູ່ກຸ້ມກິນ. ເຖິງວ່າການຜະລິດຈະຍັງເຮັດແບບທຳມະຊາດ, ບໍ່ທັນໄດ້ນຳໃຊ້ກົນຈັກທີ່ທັນສະໄໝເຂົ້າໃນການຜະລິດ, ແຕ່ຊາວກະສິກອນກໍຍັງສາມາດລ້ຽງຊີບໄດ້ດີຕະຫຼອດມາ. ແຕ່ຖ້າມີການຜະລິດແບບໃໝ່ເຂົ້າມາຊ່ວຍ ຕາມທິດຫັນເປັນອຸດສາຫະກຳທັນສະໄໝ ເພື່ອຜະລິດເປັນສິນຄ້າ, ຍິ່ງຈະເຮັດໃຫ້ບ້ານແຫ່ງນີ້ກາຍເປັນອູ່ເຂົ້າອູ່ປາຂອງນະຄອນຫຼວງວຽງຈັນ ແລະ ປະຊາຊົນກໍມີລາຍຮັບຈາກການປູກເຂົ້າຫຼາຍຂຶ້ນກວ່າເກົ່າ, ເຮັດໃຫ້ການແກ້ໄຂຄວາມທຸກຍາກຂອງປະຊາຊົນຕ້ອງດີຂຶ້ນຢ່າງແນ່ນອນ. ແລະ ທັງໝົດນັ້ນກໍແມ່ນການລາຍງານຂ່າວຈາກທາງລາຍການວຽງຈັນວັນນີ້. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ທາງສະຖານີໂທລະພາບແຫ່ງຊາດລາວຊ່ອງ 1 ອອກອາກາດທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ. ແລະ ນອກຈາກນັ້ນທ່ານກໍຍັງສາມາດຕິດຕາມພວກເຮົາໄດ້ທາງເຟສບຸກ ພິມຄຳວ່າສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ ແລະ ຍັງຕິດຕາມພວກເຮົາໄດ້ທາງຢູທູບ ພິມຄຳວ່າ Vientiane Radio TV. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການ. ພົບກັນໄດ້ໃໝ່ໃນມື້ໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.